ກໍລະນີເຮົາຢາກສັ່ງດາບຈັກ ບໍ່ວ່າຈະເປັນລົດຈັກລົດໃຫຍ່ຕ່າງໆເນາະ ເຮົາກໍສັ່ງຜ່ານລະບົບຂອງເຮົາ ລະບົບ GPS ຂອງເຮົາແຫຼະເນາະ ແລ້ວໂຕລົດຂອງເຮົາມັນກໍຊິມອດເນາະ ໂຕທີ່ວ່າດັງຕີດໆຢູ່ເນີ້ຍ ສັ່ງປຶບ ເຫັນບໍ່ເນາະ ມອດເລີຍເນາະ. ອັນນີ້ກໍປຽບສະເໝືອນລົດຂອງເຮົາເນາະ ມອດຈັກ. ຕົວນີ້ເປັນ GPS ເນາະ ໜ້າທີ່ຂອງ GPS ກໍຄືມັນຈະເຮັດບອກຕຳແໜ່ງຂອງລົດເນາະ ລົດຈອດ ຕິດຈັກ ດັບເຄື່ອງ ລົດຢູ່ໃສເນາະ ບອກຕຳແໜ່ງ ເບິ່ງຍ້ອນຫຼັງໄດ້ 9 ເດືອນ ລະບົບຂອງເຮົາເນາະ ແລ້ວກໍລູກຄ້າບໍ່ໄດ້ຕື່ມເນັດເນາະ ໃນຟັງຊັນຂອງລະບົບ GPS ເນາະ. ຕົວນີ້ຄົບຖ້ວນເນາະ. ທີນີ້ຄັນຖ້າຫາກວ່າລູກຄ້າທ່ານໃດຢາກສັ່ງດາບຈັກເນາະ ເຮົາກໍຊິມີໃນຊຸດອຸປະກອນຂອງການສັ່ງດາບຈັກ ໂດຍການສັ່ງງານຈາກ GPS ຂອງເຮົາເຂົ້າມາເນາະ. ຕົວຢ່າງອັນນີ້ຈະເປັນລົດເນາະ ເປັນລົດ ຕອນນີ້ມອດຢູ່ເນາະ. ປົກກະຕິລົດຂອງເຮົາເວລາມັນຕິດຈັກເນາະ ອັນນີ້ຊິເປັນຕົວຢ່າງເນາະ ສົມມຸດວ່າເປັນລົດເດີເນາະ ດຽວຊິສັ່ງລະບົບເບິ່ງເນາະ ສັ່ງລະບົບ ສັ່ງຜ່ານໂທລະສັບມືຖື ສັງເກດເບິ່ງເດີເນາະ. ຕອນນີ້ເຮົາບໍ່ໄດ້ຈັບຫຍັງເນາະ ເວລາເຮົາສັ່ງເປີດປັບ ຫຼືວ່າລົດຕິດຈັກຫັ້ນນະ ໂຕນີ້ມັນຈະດັງຂຶ້ນມາ ແລ້ວກໍຕົວເລກມັນຈະແລ່ນຂຶ້ນເນາະ ເພາະວ່າສັ່ງງານຜ່ານໂທລະສັບມືຖື ໃຫ້ລະບົບມັນເຮັດວຽກຕ່າງໆເນາະ ສັ່ງເຕີບໄປເນາະ ເຫັນບໍ່ ກໍຄືລົດມັນໃຊ້ງານປົກກະຕິເນາະ. ມາເບິ່ງຈໍຕົວນີ້ເນາະ ຊູມເຂົ້າມາ ມັນດັງ ເຫັນບໍ່ ແລ້ວກໍມີຕົວເລກເນາະ 0.5 ແລ້ວກໍຕົວເຄື່ອງມັນຈະດັງຕີດຢູ່ນີ້ເນາະ. ທີນີ້ ອັນນີ້ຄືກໍລະນີລົດເຮົາໃຊ້ງານປົກກະຕິເນາະ ກໍລະນີເຮົາຢາກສັ່ງດາບຈັກ ບໍ່ວ່າຈະເປັນລົດຈັກລົດໃຫຍ່ຕ່າງໆເນາະ ເຮົາກໍສັ່ງຜ່ານລະບົບຂອງເຮົາ ລະບົບ GPS ຂອງເຮົາແຫຼະເນາະ. ເວລາສັ່ງງານມາປັບເນາະ ຊິສັ່ງໃຫ້ເບິ່ງເດີເນາະ ແລ້ວໂຕລົດຂອງເຮົາມັນກໍຊິມອດເນາະ ໂຕທີ່ວ່າດັງຕີດໆຢູ່ເນີ້ຍເນາະ ສັ່ງປຶບ ເຫັນບໍ່ເນາະ ມອດເລີຍເນາະ. ອັນນີ້ກໍປຽບສະເໝືອນລົດຂອງເຮົາເນາະ ມອດຈັກ ບໍ່ດັງບໍ່ຫຍັງເນາະ ລົດບໍ່ໄດ້ສະຕາດຫຍັງ ສັ່ງຜ່ານໂທລະສັບມືຖືເນາະ ບໍ່ວ່າເຮົາຢູ່ໃສກໍແລ້ວແຕ່ເນາະ ສາມາດສັ່ງງານໄດ້ເນາະ. ຫຼືວ່າລູກຄ້າທ່ານໃດຍັງບໍ່ເຊື່ອ ດຽວມາເບິ່ງອີກບາດໜຶ່ງເນາະ ເປັນບາດສຸດທ້າຍ ສັ່ງຕິດຈັກອີກບາດໜຶ່ງເນາະ ສັ່ງຕິດຈັກເດີ ສັ່ງໃຫ້ລະບົບມັນເຮັດວຽກປົກກະຕິເນາະ ກໍປຽບເໝືອນລົດເຮົາຕິດໄດ້ປົກກະຕິເນາະ. ເວລາເຮົາສັ່ງງານໄປ ລົດເຮົາກໍຊິຕິດໄດ້ປົກກະຕິ. ດຽວຊິກົດໃຫ້ເບິ່ງເດີ ໜຶ່ງ ສອງ ສາມ ເຫັນບໍ່ ມັນຈະບອກວ່າເຄື່ອງຍົນດຳເນີນຕໍ່ ເຫັນບໍ່ເນາະ. ສັ່ງປຶບໄປ ແນ່ ວ່າລະບົບມັນເຮັດວຽກກະຕິດ. ໂອເຄເນາະ ສຳລັບຟັງຊັນນີ້ ສຳລັບທ່ານໃດທີ່ວ່າຢາກໄດ້ລະບົບ GPS ທີ່ວ່າເປັນລະບົບທັນສະໄໝ ແລ້ວກະສາມາດປ້ອງກັນການລັກຂອງໂຈນໄດ້ເນາະ ເວລາທີ່ໂຈນລັກລົດໄປ ເຮົາກໍສາມາດສັ່ງດັບກາງທາງໄດ້ ຫຼືວ່າເປັນບໍລິສັດລົດເຊົ່າຫຍັງຕ່າງໆ ທີ່ວ່າສົນໃຈລະບົບ GPS ລະບົບທັນສະໄໝເນາະ ສາມາດສອບຖາມໄດ້ເດີເນາະ. ຂໍຂອບໃຈ.